ເລີ່ມຕົ້ນຈາກຜະລິດຕະພັນຂອງເຮົານີ້ແມ່ນເລີ່ມຈາກຜະລິດເຄື່ອງນ້ອຍ ແລ້ວກໍພັດທະນາກ້າວມາຮຽນຮູ້ເຂົ້າໄປ ສ້າງເປັນພວກເຄື່ອງໃຫຍ່ ເປັນເຟີນີເຈີ ຈົນຮອດປັດຈຸບັນນີ້ພວກເຮົາກໍພັດທະນາໄປອີກ ເປັນກະເປົາ ເປັນເຄື່ອງຮັບໃຊ້ໃນຂະບວນການຂອງແຟຊັ່ນ. 35 ປີມາແລ້ວ ທີ່ຫັດຖະກຳໄພເອກະລັກໄດ້ສ້າງຜະລິດຕະພັນລາວອອກຮັບໃຊ້ສັງຄົມພາຍໃນ ແລະ ສົ່ງຂາຍນຳເງິນຕາເຂົ້າປະເທດ. ຜູ້ກໍ່ຕັ້ງຍັງມີຄວາມຫວັງວ່າ ຜະລິດຕະພັນພາຍໃຕ້ການຜະລິດຂອງໄພເອກະລັກ ຈະມີອະນາຄົດທີ່ສົດໃສ ແລະ ຍິ່ງໃຫຍ່ກວ່າເກົ່າຢູ່ຕະຫຼາດພາຍໃນປະເທດ. ທ່ານ ພູທອງ ໄຊສະໜິດ ຮອງປະທານສະມາຄົມຫັດຖະກຳລາວ ຜູ້ຮ່ວມກໍ່ຕັ້ງຫັດຖະກຳໄພເອກະລັກ ໄດ້ກ່າວວ່າ: ໄພເອກະລັກສ້າງຕັ້ງຂຶ້ນໃນປີ 1990 ເນາະ ໃນຊ່ວງທີ່ລັດຖະບານມີນະໂຍບາຍເລື່ອງຈິນຕະນາການໃໝ່. ຕະຫຼາດໃນຕອນນັ້ນເປັນແນວໃດ? ຮູ້ສຶກວ່າພວກເຮົາກຳລັງກ້າວສູ່ການຊົມໃຊ້ຂອງທີ່ມີ ຜະລິດຕະພັນທີ່ມີຄວາມຫຼາກຫຼາຍ ແລະ ຄວາມງາມ ໃນຊ່ວງນັ້ນ. ຜະລິດຕະພັນໄມ້ໄຜ່ພວກເຮົານີ້ຄິດວ່າໄມ້ໄຜ່ນີ້ກໍເປັນສິ່ງໜຶ່ງທີ່ເປັນສິ່ງທີ່ມະຫັດສະຈັນ ສາມາດສ້າງເປັນຜະລິດຕະພັນທີ່ມີ ສົ່ງຄຸນຄ່າ ແລະ ເພີ່ມຄຸນຄ່າໃຫ້ກັບວັດຖຸດິບພາຍໃນໄດ້. ການແຂ່ງຂັນຕອນນັ້ນນີ້? ບໍ່ມີ ເພາະວ່າພວກເຮົາເປັນຄົນເລີ່ມຕົ້ນໃນການສ້າງຜະລິດຕະພັນຈາກໄມ້ໄຜ່ເນາະ ບໍ່ມີການແຂ່ງຂັນ ເປັນຜູ້ລິເລີ່ມອອກຫົວຄິດປະດິດສ້າງໃນການອອກແບບ ແລ້ວກໍຜະລິດເປັນຜະລິດຕະພັນ. ຜະລິດຕະພັນຕອນຊ່ວງເລີ່ມຕົ້ນກັບມາຮອດປັດຈຸບັນນີ້ ມັນມີການພັດທະນາ ມີການແຕກຕ່າງຂຶ້ນແນວໃດໃນປັດຈຸບັນ? ໂອ້ ຈາກເລີ່ມຕົ້ນມາຮອດປັດຈຸບັນນີ້ ຄວາມແຕກຕ່າງ ແລະ ພັດທະນາຜະລິດຕະພັນນີ້ມັນຫຼາຍອີ່ຫຼີ ເພາະວ່າຈາກປີ 1990 ນີ້ ພວກເຮົານີ້ຍັງຕ້ອງການເຄື່ອງມືໃນການຜະລິດເນາະ ອຸປະກອນຕ່າງໆນີ້ແມ່ນພວກເຮົາໄດ້ຄິດເອງ ຜະລິດເອງ ຮຽນຮູ້ດ້ວຍຕົວເອງ ທັງເອກະສານທາງນອກແດ່ ບ່ອນຮຽນຮູ້ບໍ່ມີ. ຈັ່ງຊັ້ນນີ້ພວກເຮົານີ້ຈຶ່ງໄດ້ມີການອອກແບບ ແລະ ພັດທະນາຕົວເອງມາເລື້ອຍໆ ເບິ່ງທາງນອກນຳ ຈົນຮອດປັດຈຸບັນນີ້ນີ້ ທັງສື່ໂຊຊຽວອອນລາຍນີ້ເຮັດໃຫ້ເຮົານີ້ເປີດກວ້າງໂລກະທັດ ສາມາດເຫັນໄດ້ ສົມທຽບໄດ້ລະຫວ່າງຜະລິດຕະພັນຈາກຕ່າງປະເທດກັບຜະລິດຕະພັນເຮົາ ເຮັດໃຫ້ເຮົານີ້ກ້າວກະໂດດໄປອີກຂັ້ນໜຶ່ງ. ເລີ່ມຕົ້ນຈາກຜະລິດຕະພັນຂອງເຮົານີ້ແມ່ນພວກເຮົານີ້ເລີ່ມຈາກຜະລິດເຄື່ອງນ້ອຍ ເຄື່ອງນ້ອຍເປັນປະເພດວ່າ ເປັນແຈກັນດອກໄມ້ ເປັນກັບ ຫຼືວ່າເປັນສິ່ງທີ່ປະດັບ ຫຼື ຕົກແຕ່ງຢູ່ໃນເທິງໜ້າໂຕະເນາະ ແລ້ວກໍພັດທະນາກ້າວມາຮຽນຮູ້ເຂົ້າໄປ ສ້າງເປັນພວກເຄື່ອງໃຫຍ່ ເປັນເຟີນີເຈີເນາະ. ເຟີນີເຈີກໍມີທັງລຸ້ນທຳມະດາ ລຸ້ນຮັບໃຊ້ ແລ້ວກໍລຸ້ນລະດັບຊັ້ນສູງ ຮັບໃຊ້ໃນໂຮງແຮມເນາະ. ຈົນຮອດປັດຈຸບັນນີ້ພວກເຮົາກໍພັດທະນາໄປອີກກ້າວໜຶ່ງ ເປັນເຄື່ອງ ເປັນກະເປົາ ເປັນເຄື່ອງຮັບໃຊ້ໃນຂະບວນການຂອງແຟຊັ່ນ ໃນແວດວົງແຟຊັ່ນນຳ. ຈາກທີ່ຜະລິດເພື່ອຮັບໃຊ້ພາຍໃນ ປັດຈຸບັນນີ້ຜະລິດເພື່ອຕະຫຼາດສົ່ງອອກ ຕະຫຼາດຕ່າງປະເທດກໍມີເຂົ້າມາ. ເຈົ້າ ພວກເຮົາກໍເລີ່ມມີການສົ່ງອອກນີ້ຕັ້ງແຕ່ປີ 92 93 ພວກເຮົາກໍເລີ່ມມີການສົ່ງອອກແລ້ວເນາະ ເພາະວ່າເວລາເຮົາໄດ້ໄປຮ່ວມວາງສະແດງຢູ່ຕ່າງປະເທດ ກໍມີການໂຊສະແດງສິນຄ້າພາຍໃນເຮົາ ແລ້ວລູກຄ້າຕ່າງປະເທດກໍເຫັນວ່າພວກເຮົານີ້ກໍມີຜະລິດຕະພັນທີ່ສາມາດນຳໃຊ້ຢູ່ໃນຕ່າງປະເທດໄດ້ ເຂົ້າກັບປະເທດເຂົາເຈົ້າເນາະ. ຫຼັງຈາກນັ້ນກໍມີການຮ່ວມມື ຫຼື ມີການເຊີນ ຫຼືວ່າສັ່ງຊື້ເພື່ອປະກອບໃນໂຮງແຮມຊັ້ນສູງຢູ່ຫຼາຍບ່ອນເນາະ. ຊ່ວງແລກໆແມ່ນປະເທດໄທ ໄທທຳອິດກວ່າໝູ່ເລີຍ. ແລ້ວກໍຂະຫຍາຍມາມີຈັກປະເທດ? ແລ້ວກໍມີຍີ່ປຸ່ນຕໍ່ມາ ແລ້ວກໍມີອັງກິດ ແລ້ວມີເຢຍລະມັນ ແລ້ວຍັງໄດ້ໄປອອກແບບຕົກແຕ່ງ ແລ້ວສົ່ງເຟີນີເຈີເຮົາໄປຮອດເກາະເຊເຊລເນາະ. ສຳລັບທີ່ເຮົາເຮັດແຕ່ເລີ່ມຕົ້ນມາຮອດປັດຈຸບັນນີ້ ພາກລັດໄດ້ໃຫ້ຄວາມສຳຄັນ ແລະກໍມີການຊຸກຍູ້ສົ່ງເສີມແຕ່ລະໄລຍະຄືແນວໃດ? ອັນນີ້ແມ່ນສິ່ງທີ່ພວກເຮົາປະທັບໃຈ ດີໃຈທີ່ສຸດ ທາງພາກລັດນີ້ນັ້ນ ແຕ່ເລີ່ມຕົ້ນເພິ່ນກໍເລັງເຫັນແລ້ວວ່າພວກເຮົານີ້ມີສັກກະຍະພາບໃນການພັດທະນາຜະລິດຕະພັນທ້ອງຖິ່ນພາຍໃນເຮົານີ້ໃຫ້ກ້າວສູ່ລະດັບສາກົນໄດ້ເນາະ ໂດຍການມີເວລາມີໂຄງການຊ່ວຍເຫຼືອ ໂຄງການຮ່ວມມືກັບຕ່າງປະເທດ ເພິ່ນກໍແນະນຳໃຫ້ພວກເຮົານີ້ເປັນແຖວໜ້າໃນການຮັບການຊ່ວຍເຫຼືອ ແລະ ເຂົ້າຮ່ວມໂຄງການ. ຜະລິດຕະພັນເຮົານີ້ ປັດຈຸບັນນີ້ມີຈັກລາຍການ ຢາກໃຫ້ອ້າຍນຳສະເໜີ ຫຼືວ່າໂຄສະນາຜະລິດຕະພັນ? ໃນປັດຈຸບັນນີ້ ຜະລິດຕະພັນຫຼັກໆຂອງເຮົານີ້ແມ່ນກະເປົາເນາະ. ເປັນຫຍັງຈັ່ງວ່າເຮົາຈຶ່ງເນັ້ນກະເປົາໃນຕອນນີ້? ເພາະວ່າໃນຊ່ວງທີ່ພວກເຮົານີ້ປະສົບກັບຊ່ວງໄລຍະຂອງພະຍາດໂຄວິດ-19 ນີ້ນະ ມັນເຮັດໃຫ້ພວກເຮົານີ້ຕ້ອງໄດ້ ເຂົາຮ້ອງວ່າພັກເນາະ ພັກການເຮັດວຽກແບບເປັນໂຮງງານ ເຮົາໄດ້ສົ່ງໃຫ້ພະນັກງານຂອງເຮົານີ້ ທີ່ຊ່າງເຮົານີ້ໄດ້ກັບໄປເຮັດວຽກຢູ່ກັບບ້ານ ຫຼັງຈາກໂຄວິດ-19 ກໍມີການປະກອບອາຊີບໃໝ່. ດຽວນີ້ພວກເຮົາກໍເນັ້ນໃສ່ການຜະລິດກະເປົາເປັນຫຼັກ, ແຕ່ວ່າໃນມໍ່ໆອັນໃກ້ນີ້ ພວກເຮົາກໍຊິຟື້ນການຜະລິດເຄື່ອງເຟີນີເຈີຂະໜາດໃຫຍ່ຕື່ມ. ປັດຈຸບັນນີ້ໃນໂລກ ໃນຍຸກຂອງໂລກາພິວັດ ຫຼືວ່າກຳລັງກ້າວໄປຫາຍຸກໃໝ່ນີ້ ຄວາມຕ້ອງການຊົມໃຊ້ຂອງສັງຄົມນີ້ ເຫັນວ່າມີຄວາມຫຼາກຫຼາຍແຕກຕ່າງ. ຈັ່ງຊັ້ນນີ້ ຢູ່ໃນຄືແວດວົງຂອງພວກເຄື່ອງວັດຖຸດິບພາຍໃນນີ້ ນອກຈາກໄມ້ໄຜ່ແລ້ວ ພວກເຮົາກໍຍັງໃຊ້ຢ່າງອື່ນທີ່ສາມາດຕອບໂຈດຄວາມຕ້ອງການຂອງສັງຄົມ, ບໍ່ວ່າເລື່ອງແຜ່ນແພ ຫຼືວ່າອື່ນໆ ທີ່ເຫັນວ່າມີເໝາະກະແທດເໝາະກັບຍຸກສະໄໝຂອງການຊົມໃຊ້ນີ້ ພວກເຮົາກໍໄດ້ເອົາປະກອບໃສ່ກັນ. ແຕ່ວ່າຫຼັກໆ ພວກເຮົາກໍບໍ່ຖິ້ມພື້ນຖານທີ່ເປັນວັດຖຸດິບຫຼັກໄມ້ໄຜ່ຂອງເຮົາເນາະ. ເປັນຕົ້ນຄືໃນຊ່ວງນີ້ກໍແມ່ນພວກເຮົາໄດ້ມໍລະດົກ ລາຍໜ້າທີ່ເປັນມໍລະດົກເນາະ ທາງນາມະທຳ. ຄວາມຕ້ອງການຊົມໃຊ້ຢູ່ໃນສັງຄົມປັດຈຸບັນແມ່ນລາຍໜ້ານີ້ເປັນຫຼັກ. ຈັ່ງຊັ້ນເຮົາກໍໄດ້ປະກອບຜ້າແພຕຳລາວນີ້ທີ່ມີລາຍໜ້າປະກອບເຂົ້ານຳ. ໄຜ່ເອກະລັກປັດຈຸບັນມີສິນຄ້າຫຼາກຫຼາຍລາຍການ, ອັນທີ່ໂດດເດັ່ນເປັນຕົ້ນແມ່ນກະເປົາແຟຊັນ, ຊຶ່ງຫັດຖະກຳໄຜ່ເອກະລັກໄດ້ຮັບກາໝາຍຢັ້ງຢືນໂອດອບໃນປີ 2014. ປັດຈຸບັນມີແຮງງານທັງໝົດ 28 ຄົນ. ຫັດຖະກຳໄຜ່ເອກະລັກຕັ້ງຢູ່ບ້ານທົ່ງຕຸ່ມ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.